ກາບທັກທາຍສະບາຍດີພີ່ໆນ້ອງໆເນາະ. ມື້ນີ້ກະເປັນອີກມື້ໜຶ່ງເນາະ ເພາະວ່າຊິໄປທອດຕົ້ນທາດເມືອງພອນພີ່ນ້ອງ ເພາະວ່າຊາວເມືອງທ່າແຂກ ແຂວງຄຳມ່ວນ ລະຊິໄປທອດຄອບຄົວລະຕົ້ນເນາະ ໄປຕໍ່ຍອດຕໍ່ຫຍັງຢູ່ພຸ້ນແຫຼະ ເຮັດບຸນສະຫຼອງແດ່ ມີຫຍັງກໍໄປເບິ່ງໄປຊົມນຳກັນ. ເມືອງທ່າແຂກ ແຂວງຄຳມ່ວນ ທາດເມືອງພອນ ຫຼືວ່າທາດເມືອງບັງບົດພີ່ນ້ອງ. ທ່ານຜູ້ຊົມເນາະ ທາງໃນ ແລະ ທາງນອກ ເປັນພີ່ນ້ອງຊາວໄທ ຫຼື ທາງມຸມໃດກໍແລ້ວແຕ່ເນາະ ເຂົ້າມາເປັນກຳລັງໃຈ ໄປເບິ່ງໄປຊົມນຳກັນພີ່ນ້ອງ. ແຕ່ວ່າກ່ອນຊິໄດ້ໄປ ລະຊິເຮັດກິນແກງປາຄໍ່ກ່ອນຢູ່ເຮືອນໃນຄອບຄົວ ເພາະວ່າເຮົາເຮັດກິນເຂົ້າກິນນ້ຳໄປ ລະມັນຈຶ່ງບໍ່ໄດ້ເປືອງອາຫານຫຼາຍ ເພາະວ່າໄປຊື້ອາຫານເພິ່ນ. ໄປເບິ່ງນຳກັນນະພີ່ນ້ອງ. ໄປເບິ່ງຕອນຄົວຕອນເຮັດກິນກ່ອນ ຢູ່ຄອບຄົວນີ້ກ່ອນເນາະ. ໄປເບິ່ງນຳກັນເລີຍພີ່ນ້ອງ. ມື້ນີ້ລະຊິໄປທອດຕົ້ນວັດເມືອງພອນ ເປັນວັດທີ່ວ່າແຫ່ງສັກສິດ ທຸກບ້ານທຸກເມືອງທ່າແຂກ ແຂວງຄຳມ່ວນ ຈະໄປທອດຕົ້ນ ຫຼືວ່າທຳບຸນ. ມື້ນີ້ກະຊິທຳອາຫານສາກ່ອນ ຈັ່ງຊິໄປເນາະ. ອັນນີ້ກໍຄືປາຄໍ່ ທີ່ວ່າຊື້ນຳໝູ່ບ້ານ ປະມານບໍ່ຮອດໂລ 9 ຂີດ 9 ຂີດ. ເຮັດກິນເຂົ້າແລ້ວຈະໄດ້ເດີນທາງບ່າຍໂມງ. ຖິ້ມໃສ່ກໍຄືໝົດປາຄໍ່ເນາະ. ພາສາໄທລະຮ້ອງປາຊ່ອນ ເຂົາເຈົ້າຮ້ອງປາຊ່ອນ ອັນນີ້ປາຄໍ່ ຄົນລາວເຮົາ. ມົດແດງລົງບາດນີ້ ມົດແດງສົດໆ ແກງປາຄໍ່ຕ້ອງໃສ່ມົດແດງ ທ່ານຜູ້ຊົມ. ເຄື່ອງປະກອບຖືວ່າເອົາໃນຄອບຄົວນີ້ກໍໄດ້ ຜັກບົ່ວ ຫົວຫອມ. ທຳເມນູຕົ້ມສົ້ມ ທ່ານຜູ້ຊົມ ຕົ້ມສົ້ມ ສົ້ມມົດແດງເນາະ ສົ້ມປາ. ກິນເຂົ້າກິນນ້ຳແລ້ວຊິພາພີ່ພານ້ອງໄປທາດເມືອງພອນ ພີ່ນ້ອງ ແກງປາຄໍ່ໃຫຍ່ກິນໃຫ້ເຫັນ. ມື້ນີ້ເພິ່ນໄປທອດຕົ້ນ ທອດຜ້າປ່າ ແຂວງຄຳມ່ວນເຮົາຈະໄປແຕ່ລະບ້ານ. ມື້ນີ້ຖືວ່າເປັນງານສະຫຼອງບ່ອນທາດເມືອງພອນຫັ້ນ. ໄປເບິ່ງໄປລຸ້ນນຳກັນພີ່ນ້ອງ ປະມານບ່າຍໂມງເນາະ. ມາແຊບໆ ກິນເຂົ້ານຳກັນເນາະ ແກງປາຄໍ່ໃຫຍ່ ແກງສົ້ມ. ຄັກອີ່ຫຼີ ແຊບ ໄສ້ມັນຖິ້ມບໍ່ໄດ້ເດີ ໄສ້ປາຄໍ່ ໄສ້ມັນ. ກິນແລ້ວຈັ່ງໄປທອດຕົ້ນວັດເມືອງພອນ ວັດເມືອງບັງບົດ ແຂວງຄຳມ່ວນລະພີ່ນ້ອງ. ອົບກະປູແດງເນາະ ກະປູແດງໄປຂຸດມື້ນັ້ນຍັງບໍ່ໝົດ. ກິນເຂົ້າກິນນ້ຳກະເດີນທາງ ເດີນທາງໄປທາດ ທ່ານຜູ້ຊົມ ເພາະວ່າຄລິບນີ້ລະມັນເປັນຕອນກິນເຂົ້າເນາະ ແຕ່ວ່າໄປພຸ້ນລະກະຊິເປັນຄລິບ ໄດ້ສ້າງຄລິບ ເພາະວ່າສັນຍານບໍ່ມີເນາະ ແຕ່ວ່າສັນຍານບໍ່ຢາກດີ ເຫັນມີດີລະຊິໄລຟ໌ສົດໃຫ້ເຫັນເລີຍ. ຊິເປັນຕອນແລງເດີ ທ່ານຜູ້ຊົມ ຕິດຕາມຕອນແລງ ຄລິບຕອນແລງເລີຍ ຊິເປັນຕອນແລງ ເພາະວ່າມັນສັນຍານບໍ່ມີຢູ່ແລ້ວ ໃຊ້ຫຼັກ 5 ຫຼັກ 9 ບໍ່ຢາກມີເນາະ ມັນໃກ້ຜາ. ຕິດຕາມກັນຕໍ່ໄປເນາະ ພີ່ນ້ອງເນາະ. ອັນນີ້ກະສາທິດໃຫ້ເບິ່ງເນາະ ທີ່ວ່າຊິອອກໄປ. ຂໍຂອບບຸນຂອບຄຸນໝົດທຸກຄົນ ແລ້ວກະໝົດທຸກທ່ານ ທັງພີ່ນ້ອງຊາວໄທເຮົາ ແລ້ວພີ່ນ້ອງທາງລາວເຮົາ ຄອບຄົວພໍ່ແມ່ເຂົ້າມາເປັນກຳລັງໃຈທາງບ່າວແປນມານາ. ສະບາຍດີ ຫຼືວ່າສະຫວັດດີເນາະ.